ເປັນຫຼັກເລີຍເນາະ ອາດຈະໃກ້ກັນໜ້ອຍໜຶ່ງ ແຕ່ກໍວິນເຣດມັນກໍສູງກ່ອນຫັ້ນນະ ຄວາມໝາຍ. ຄັນວ່າມາຫຼິ້ນສອງຊັ້ນບາດນີ້ເນາະ ດຽວມາເບິ່ງກຣາຟນ້ຳມັນຄ່ະເນາະ ເວລາເຮົາມີຈຳກັດເດ້ ແຕ່ວ່າເວລາເຂົ້າເນາະ ຢາກໃຫ້ທຸກຄົນເຂົ້າໃຈເລີຍເນາະ ຢາກໃຫ້ເບິ່ງຕາມພາບລວມຂອງຕະຫຼາດກ່ອນເນາະ ບໍ່ວ່າເຈົ້າຈະເກັບຈາກ 10 ຫຼຽນເນາະ ສູ່ 100 ຫຼຽນ ຫຼືວ່າ 1000 ຫຼຽນກໍຕາມເນາະ ພະຍາຍາມບໍລິຫານໃນເລື່ອງຂອງຕະຫຼາດນີ້ໃຫ້ມັນໄດ້. ຖ້າວ່າເຮົາບໍລິຫານຕະຫຼາດບໍ່ໄດ້ນະພວກເຈົ້າ ຫຼືເວົ້າງ່າຍໆກໍຄືບໍ່ເຂົ້າໃຈເນາະ ຕະຫຼາດເນາະ ມີເງິນຫຼາຍເທົ່າໃດກໍຍາກເນາະທີ່ຈະທຳກຳໄລໄດ້ເນາະ ບໍ່ວ່າເຈົ້າຈະເທຣດຫຸ້ນ ທອງຄຳ ຫຼືວ່າຄູ່ເງິນໃດກໍຕາມເນາະ. ຫຼືຖ້າວ່າບໍ່ມັກເຈີຄວາມສ່ຽງເນາະ ເນັ້ນເກັບທີລະໜ້ອຍເນາະ ກະແນະນຳໃຫ້ເທຣດສະປອດກະຈະດີຄືກັນ ຊື້ໃນລາຄາທີ່ຕ່ຳເນາະ ໄວ້ຂາຍໃນລາຄາທີ່ສູງເນາະ ຖ້າເວົ້າໃຫ້ເຂົ້າໃຈງ່າຍໆ ແລ້ວກໍບໍ່ຕ້ອງຢູ່ດົນກັບຕະຫຼາດເນາະ ອາດຈະມື້ລະ 30 ນາທີ 1 ຊົ່ວໂມງເນາະ ໂດຍພາບລວມເນີ້ຍກໍຄືກຳໄລຫຼາຍເລີຍໄດ໋ເນາະ. ແລ້ວກໍຈະຂຶ້ນກັບຕົ້ນທຶນທີ່ເຮົາລົງທຶນນຳເນາະ ຖ້າວ່າຕົ້ນທຶນຫຼາຍເນາະ ລາຄາຫ່າງກັນ 100 ໜຶ່ງກໍກຳໄລຫຼາຍແລ້ວ ຄືຕົວຢ່າງວ່າລົງທຶນ 10,000 ຫຼຽນເນາະ ຫ່າງກັນ 100 ໜຶ່ງກໍກຳໄລ 100 ໜຶ່ງລະໄດ໋ ຖ້າວ່າຫ່າງກັນໄປເຖິງຫຼັກພັນເນາະ ກໍກຳໄລຫຼັກຫຼາຍໆພັນຕາມໆມາເນາະ ກໍຂຶ້ນກັບເມັດເງິນທີ່ເຮົາລົງທຶນ ແຕ່ວ່າໃນກໍລະນີພາບລວມເນາະ ກໍຄືມັນຈະບໍ່ໄດ້ມີຄວາມສ່ຽງເນາະ ຖ້າວ່າລາຄາລ່ວງ ເຮົາບໍ່ຂາຍ ເຮົາກໍບໍ່ຂາດທຶນຫັ້ນນະ ຄວາມໝາຍ. ແຕ່ວິທີການຈັບຈັງຫວະຕະຫຼາດກໍເບິ່ງຊ້ຳໆກັນເລີຍເນາະ ຄືຊິຫຼິ້ນສອງຊັ້ນນີ້ນິ່ງກັນໝົດແທ້ ກຣາຟໃດກໍພໍກຣາຟນັ້ນເນາະ. ດຽວຍ້າຍມາອີເທີຣຽມຄືນເບິ່ງເນາະ ເພາະວ່າໃນຊ່ວງນີ້ເຮົາຕ້ອງໄດ້ເນັ້ນຈຸດເຂົ້າໜ້ອຍໜຶ່ງ ພໍແຕ່ເຂົ້າມາເນາະ. ແລ້ວກໍສຳລັບອີເທີຣຽມໃນຊ່ວງນີ້ກໍເຊັ່ນກັນເນາະ ຖ້າໃນກໍລະນີນີ້ເນາະ ຫຼິ້ນສອງຊັ້ນນີ້ກໍຖ້າວ່າໃນນາມເທຣດສະປອດເນາະ ຫຼືວ່າເວົ້າງ່າຍໆກໍຄືເທຣດເກັງກຳໄລ ກິນລາຄາສ່ວນຕ່າງເນາະ ໃນຊ່ວງນີ້ກໍຄືຊື້ໄດ້ເລີຍເນາະ ແລ້ວກໍມາຂາຍໃນຈັງຫວະນີ້ ອາດຈະໃຊ້ເວລາຢູ່ທີ່ປະມານ 20 ນາທີ 30 ນາທີໄດ້ເນາະ ເພາະວ່າຕະຫຼາດມັນເລີ່ມຫຼິ້ນສອງຊັ້ນແລ້ວເນາະ. ແຕ່ວ່າໃນກໍລະນີທີ່ເຮົາໃຊ້ທາມເຟຣມໃນ 1 ນາທີນີ້ເນາະ ກໍຄືຕ້ອງກຽມລໍຂາຍກ່ອນເນາະ ເພາະວ່າໂອກາດທີ່ຊື້ເນີ້ຍຈະຍັງຕ່ຳລະເນາະ. ຖ້າວ່າເຮົາຊື້ນີ້ໂອກາດທຳກຳໄລໄດ້ບໍ່ ໄດ້ຢູ່ເນາະ ແຕ່ວ່າໃນລະຫວ່າງກາງທີ່ເຮົາເຂົ້າອອກອໍເດີຫັ້ນນະ ມັນຈະກົດດັນລາຄາເຮົາເນາະ ເພາະວ່າຕະຫຼາດເນີ້ຍຫຼິ້ນກອບສັ້ນແຮງ. ສັງເກດເບິ່ງແຕ່ລັກສະນະແທ່ງທຽນກ່ອນໜ້າກໍໄດ້ເນາະ ເບິ່ງວ່າມັນຊິດັນມາບໍ່. ຖ້າວ່າມາຮອດນີ້ກໍຄືໂອກາດເຮົາຂາຍໄດ້ຢູ່ເນາະ ເປັນກອບສັ້ນໆ. ດຽວມາເບິ່ງໃນຈັງຫວະອໍເດີນີ້ເນາະ. ສຳລັບອໍເດີນີ້ເນາະ ຖ້າວ່າມີແຮງຊື້ດັນລາຄາຂຶ້ນມາລະຫາໃນສ່ວນຂອງລາຄາ 236680 ໃນສ່ວນນີ້ກໍຄືສາມາດຂາຍໄດ້ເຖິງ 90% ເລີຍເນາະ. ກໍຄືວ່າຫຼິ້ນສອງຊັ້ນນີ້ກໍຄືເໝາະສົມເລີຍເນາະ ໃຜທີ່ເກັງກຳໄລສ່ວນຕ່າງກໍເຊັ່ນກັນເນາະ. ອ້າວ ບໍ່ດັນຈ້ຳຊ້ຳ ອັນນີ້ມັນຈະດັນລົງຄືເກົ່າ ຈົນກະທັ່ງວ່າມັນຈະກໍ່ຖານແບບກໍ່ເປັນຖານຮັບ ຖານຮັບຂຶ້ນໄປເນາະ ຈົນວ່າກາຍຖານໃນຊ່ວງນີ້ເນາະ. ແຕ່ວ່າໃນລະຫວ່າງກາງມັນກໍຈະເປັນກອບສັ້ນໆເນາະ ມັນກໍຈະເປັນກອບສັ້ນໆຢູ່ເນາະ. ສະນັ້ນໃນສ່ວນໃດທີ່ວ່າບໍ່ທັນຊັດເຈນ ເຮົາກໍເນັ້ນລໍໄວ້ກ່ອນ ມັນກໍຈະເປັນການດີໃຫ້ກັບເຮົາຫຼາຍ ບໍ່ຊັ້ນມັນຈະກົດດັນລາຄາເຮົາເນາະ. ນີ້ເນາະ ໃນກອບສັ້ນ ເອົາເບິ່ງວ່າຊິຮອດບໍ່ ລໍມາດົນແລ້ວເນາະ. ໂອເຄເນາະ ສຳລັບໃນຈັງຫວະນີ້ເນາະ ອໍເດີນີ້ກໍຖືວ່າສາມາດຂາຍໄດ້ເຖິງ 90% ເລີຍເນາະ. ອໍເດີນີ້ເຮົາຈະເສີມໆໜ້ອຍໜຶ່ງເນາະ. ທົດລອງຢູ່ທີ່ ໂອ້ ຄືວ່າຟ້າວດັນມາກ່ອນແທ້ ຢ່າຟ້າວຂາຍເດີ ຕະຫຼາດປັບປ່ຽນຮູບແບບຕະຫຼາດມາແດ່ເນາະ. ແຕ່ຖ້າວ່າມັນຈຳຖານມັນຈະດີຫຼາຍເລີຍເນາະ. ຂໍແຕ່ແຕ້ມກອບສັ້ນໄວ້ເນາະ ລົງມາກ່ອນລະຊ້ຳ. ເປັນຫຍັງເນາະ ເວລາທີ່ລາຄາດັນກ່ອນ ຂ້ອຍຈຶ່ງຫ້າມວ່າບໍ່ໃຫ້ອອກອໍເດີເນາະ. ເວລາທີ່ຕະຫຼາດເນາະ ພວກເຈົ້າ ມັນປ່ຽນທິດທາງແລ້ວນະ ມັນຈະປ່ຽນແນວທາງໄປເລີຍ. ຍົກຕົວຢ່າງໃຫ້ເຂົ້າໃຈງ່າຍໆ ກໍຄືຕົວຢ່າງວ່າທອງຄຳເນາະ ທອງຄຳເນີ້ຍຂຶ້ນໄປຢູ່ທີ່ 51 ລ້ານເນາະ ແຕ່ວ່າບັງເອີນວ່າຊົ່ວໂມງຜ່ານມາຫັ້ນນະ ມັນລົງມາຢູ່ທີ່ປະມານ 50 ລ້ານ ຫຼືວ່າ 49 ຊີ້ນະ ຄົນມັນຈະຊື້ເນາະ ຄົນມັນຈະຊື້ທີ່ເກັບກຳໄລລະຫວ່າງກາງໃຫ້ໄປຮອດ 51 ຄືເກົ່າຫັ້ນນະ ມັນຈະມີເນາະ. ຫຼືວ່າເຮົາເອີ້ນວ່າການລົງທຶນທີ່ ຄັນຖ້າທຽບໃສ່ເນາະ ໃນຄວາມເປັນຈິງ ຫຼືວ່າວົງກວ້າງ ກໍຄືມັນຈະມີແຕ່ກຸ່ມຄົນທີ່ມີເງິນເນາະ ເຂົາເຈົ້າມາຫຼິ້ນເນາະ. ສະນັ້ນ ເວລາທີ່ເຮົາອາດຈະອອກກ່ອນເນາະ ຫຼືວ່າເຮົາອາດຈະປັບປ່ຽນແນວທາງກ່ອນເນາະ ເຮົາຈະບໍ່ຕາມທັນເຂົາເລີຍເນາະ ເຂົາກໍຈະລາກກຣາຟເຮົາໄປເລີຍເນາະ. ສະນັ້ນ ເວລາທີ່ເຮົາເຂົ້າເນີ້ຍສຳຄັນເນາະ ພາຍໃນ 1 ນາທີເນີ້ຍ ເຮົາຕ້ອງໃຫ້ມັນຈຳຖານແທ້ໆ ເພາະວ່າຢ່າລືມເນາະ ພາຍໃນ 1 ນາທີນັ້ນ ອີກຟາກມັນຕ້ອງຫຼາຍກ່ອນແທ້ໆເນາະ ທີ່ວ່າປະຄັບປະຄອງເນາະ ໃຫ້ກຣາຟເນີ້ຍເຄື່ອນທີ່ໄປຕາມທິດທາງທີ່ວ່າເຮົາລົງທຶນເນາະ. ເພາະວ່າເຮົາລົງທຶນໃນລາຄາຊື້ ລາຄາຂຶ້ນເຮົາມີກຳໄລເດ້ເນາະ. ສະນັ້ນ ຖ້າວ່າຄົນສ່ວນຫຼາຍຊື້ຫັ້ນນະເນາະ ລາຄາມັນພຸ່ງຂຶ້ນ ເຮົາກໍຈະໄປລໍຢູ່ໃນຊ່ວງນັ້ນວ່າຊັ້ນຊະເນາະ. ແຕ່ຖ້າວ່າມີທາງຂາຍເຂົ້າແຊກນຳເນາະ ແບບຢູ່ໃນຊ່ວງຜັນຜວນນີ້ກໍມັນຈະປ່ຽນທິດທາງເຮົາໄປເລີຍເນາະ. ແຕ່ຖ້າວ່າເຮົາເທຣດສະປອດນີ້ກໍບໍ່ກັງວົນເນາະ ເພາະວ່າຫຍັງ ຖ້າວ່າລາຄາລ່ວງເຮົາບໍ່ຂາຍ ມັນກໍບໍ່ໄດ້ຂາດທຶນຫັ້ນນະ ຄວາມໝາຍ. ຖືວ່າມາຫຼິ້ນຟັງຊັນເນາະ ຈັງຫວະໃດກໍພໍ້ຈັງຫວະນັ້ນ. ດຽວກັບມາຫາ BTC ເບິ່ງເນາະ ຖືວ່າເບິ່ງຮອບນີ້ເຮົາຊິເນັ້ນໄດ້ບໍ່? ດຽວເບິ່ງອໍເດີໜ້າເນາະ ຂອງ BTC ຖືວ່າມາໃນກອບເຮົາຢູ່ເນາະ ໝາຍໄວ້ ພໍມາຮອດເນາະ ຕະຫຼາດກໍຊິລົງມາຄືນຄືເກົ່າຢູ່. ດຽວເບິ່ງອໍເດີໜ້າເນາະ. ໂອ້ ເສຍດາຍ ອໍເດີເມື່ອກີ້ ຮັດດັນລາຄາລົງກ່ອນຊ້ຳຊະເນາະ. ໂອເຄເນາະ ດຽວມາຕິດຕາມເບິ່ງໃນອໍເດີນີ້ເນາະ. ສຳລັບອໍເດີນີ້ເນາະ ຖ້າວ່າມີແຮງຊື້ດັນຂຶ້ນມາເຖິງລາຄາ 77606.37 ກໍຄືສາມາດເທຂາຍໄດ້ເລີຍເນາະ ໃນຊັ້ນນີ້ ວິນເຣດມັນຈະໄດ້ຢູ່ທີ່ 95 ອັບຂຶ້ນເລີຍເນາະ. ແຕ່ຖ້າວ່າຢູ່ໃນຊ່ອງນີ້ ຖາມວ່າຂາຍໄດ້ບໍ່ ກໍຂາຍໄດ້ຄືກັນເນາະ ແຕ່ວ່າວິນເຣດມັນຈະຕ່ຳເນາະ ຈາກທີ່ວ່າຈະໄດ້ພຽງ 95 ກໍຈະມີພຽງແຕ່ 80 ປາຍ 90 ເນາະ ເພາະວ່າໃນຊ່ອງນີ້ນີ້ຄ່ອນຂ້າງວ່າຫຼິ້ນຢູ່ໃນຊ່ອງສັ້ນໆແລ້ວເນາະ. ເບິ່ງວ່າອໍເດີໜ້າມັນຈະດັນຂຶ້ນອີກບໍ່? ແຕ່ເພື່ອປ້ອງກັນເນາະ ເພາະວ່າເຮົາໃຊ້ 1 ນາທີເນາະ ຢ້ຳວ່າອີກຟາກມັນຕ້ອງຫຼາຍກ່ອນແທ້ໆເນາະ ເພາະວ່າຢາກໃຫ້ປະຄັບປະຄອງກຣາຟເຄື່ອນທີ່ໄປຕາມທິດທາງທີ່ເຮົາຕ້ອງການເນາະ. ບໍ່ຊັ້ນນີ້ ເຮົາເຫັນວ່ານອນຢູ່ໃນກອບຢູ່ເນາະ ແຕ່ແນ່ນອນເນາະ ການລົງທຶນຂອງນັກລົງທຶນຫຼາຍໆຄົນ ເຮົາບໍ່ສາມາດທີ່ຈະເບິ່ງເຫັນໃນລະບົບໄດ້ເນາະວ່າ ຊື້ນີ້ອາດຈະຫຼາຍກ່ອນເດີເນາະ ຂາຍນີ້ອາດຈະຫຼາຍກ່ອນເນາະ ອາດຈະເຮັດໃຫ້ເກີດການກົດດັນລາຄາເຮົາເນາະ ເວລາທີ່ອອກອໍເດີ. ບໍ່ຊັ້ນເຮົາກໍຕ້ອງໄດ້ເນັ້ນເນາະ ຖ້າວ່າແຈ້ງໆ ຫຼືວ່າອາໄສວິໄນເນາະ ເນັ້ນເຂົ້າເນາະ. ໂອເຄເນາະ ສຳລັບໃນຊ່ວງນີ້ກໍເຊັ່ນດຽວກັນເນາະ ໃນຈັງຫວະນີ້ກໍຖືວ່າຕີສະເລ່ຍລວມໆກໍຈະໄດ້ຢູ່ທີ່ວິນເຣດ 95 ຢູ່ເນາະ ຖ້າຍອມຮັບຄວາມສ່ຽງ 5% ກໍຄືອໍເດີນີ້ເຮົາກໍຂາຍໄດ້ເລີຍເນາະ. ອໍເດີນີ້ເຮົາຈະທົດລອງຂາຍໜ້ອຍໜຶ່ງເນາະ ແຕ່ວ່າໃຫ້ດີແທ້ກໍຄືໃຫ້ຈຳໃນສ່ວນຖານນີ້ຈະດີກ່ອນເນາະ ໃນສ່ວນຂອງຖານລາຄາ 77609.09 ເນາະ ໃນສ່ວນນີ້ຈະດີກ່ອນເນາະ ເພາະວ່າໃນກອບນີ້ເນາະ ໃນກອບເສັ້ນສີແດງໂຕທີ່ຂ້ອຍໝາຍເນາະ ໂຕນີ້ນີ້ຈະເປັນຈຸດທີ່ທຳການປິດໂຕລົງ ຫຼືວ່າຈາກອະດີດຜ່ານມານີ້ ທຳການປິດໂຕລົງນັ້ນເປັນຫຼັກເລີຍເນາະ. ຄັນເວົ້າງ່າຍໆກໍຄືໃນສ່ວນຂອງຖານລາຄານີ້ເນາະ ຫຼາຍໆຄົນຈະຕັ້ງລາຄາຂາຍເນຍເປັນຫຼັກຫຼາຍກ່ອນເນາະ ເວລາທີ່ວ່າຊື້ສິນຄ້າ ຫຼືວ່າເບິ່ງທອງຄຳກໍຄືກັນເນາະ ເພື່ອທຳກຳໄລ ຫຼືວ່າເພື່ອຮັກສາເນາະ ເພື່ອຮັກສາໃນກຳໄລທີ່ຕົວເອງເຮັດໄດ້ເນາະ. ຫຼາຍໆຄົນກໍ ເຂົາເຈົ້າກໍຈະເບິ່ງແນວທາງນີ້ແຫຼະ ພວກເຈົ້າເນາະ ເປັນຫຼັກຫັ້ນນະ ເບິ່ງຈາກຖານວ່າ ໂອ້ ຕະຫຼາດຈະຂຶ້ນໄດ້ບໍ່ເນາະ ບໍ່ມີໂອກາດຂຶ້ນລະ ເຂົາເຈົ້າກໍຈະເທຂາຍເລີຍ ເທຂາຍແລ້ວກໍພໍຕະຫຼາດລົງມາເນາະ ຫ່າງຈາກຈຸດເກົ່າທີ່ວ່າທຳການເທຂາຍກໍຈະຊື້ ເພື່ອເກັບກຳໄລໃຫ້ຮອດໃນສ່ວນນີ້ຄືເກົ່າ ແລ້ວກໍທຳການເທຂາຍເພື່ອເກັບກຳໄລໃນຄວາມໝາຍ. ແຕ່ວ່າໃນການທີ່ເຮົາລົງທຶນໃນລາຄາ ເຮົາກໍພຽງແຕ່ຕາມເຂົາເລີຍເນາະ ເວົ້າງ່າຍໆ ກໍຄືຈັບຈັງຫວະເພື່ອເນັ້ນຕາມເຂົາເລີຍເນາະ. ດຽວເບິ່ງວ່າອໍເດີໜ້າຈະຂຶ້ນໄປອີກໄດ້ບໍ່? ເລີ່ມກໍ່ກອບສັ້ນແລ້ວເນາະ. ຖືວ່າຢູ່ໃນຊ່ອງສັ້ນຢູ່ໃນຈັງຫວະນີ້. ດຽວມາເບິ່ງໃນຊ່ອງຂອງລັກສະນະນີ້ເນາະ. ສຳລັບອໍເດີນີ້ເນາະ ກໍຄືເຮົາສາມາດເທຂາຍໄດ້ເຊັ່ນກັນເນາະ. ໂອ້ຍ ຢ່າຟ້າວລົງມາແຮງຫຼາຍຕິ ຂໍແຕ່ຕ່ຳກອບເນາະ. ອໍເດີນີ້ຂໍ ໂອ້ ຄືຊິລົງແຮງແທ້ ແຕ່ໂດຍພາບລວມກໍຂາຍໄດ້ຢູ່ເນາະ ໃນສ່ວນນີ້. ໂອເຄ ດຽວເຮົາຈະຂາຍມາຮອບໜຶ່ງເນາະ ໃນຈັງຫວະນີ້ເນາະ. ບອກກັບ ໂອ້ ປັບປ່ຽນຮູບແບບຕະຫຼາດໄປຊ້ຳມື້ນີ້. ແຕ່ວ່າໃນລັກສະນະໜ້ານີ້ອາດຈະເຂົ້າບໍ່ໄດ້ແລ້ວເນາະ ເພາະວ່າເລີ່ມເປັນກອບສັ້ນລະເນາະ ເລີ່ມເປັນຊ່ອງສັ້ນຢູ່ນີ້ລະເນາະ. ແຮງຊື້ກໍເລີ່ມເຂົ້າຢູ່ນີ້ສອງຈຸດແລ້ວເນາະ ໜຶ່ງຈຸດ ສອງຈຸດ. ເນັ້ນແທ້ໆເນາະ ກໍຄືໃຫ້ມັນຈຳກອບເຂົ້າ. ສຳຄັນຄື ຖ້າວ່າແຮງຂາຍລົງມາແຮງສ່ຳໃດກໍຕາມເນາະ ແຕ່ຖ້າວ່າມັນຈຳກອບຖານຊື້ແບບນີ້ນະ ກໍຄືຈຳກອບໃນກໍລະນີຊື້ແບບນີ້ນະ ບໍ່ແນະນຳໃຫ້ເຂົ້າເລີຍເນາະ ບໍ່ແນະນຳໃຫ້ອອກອໍເດີຂາຍຕໍ່ເລີຍເນາະ. ເຫັນບໍ່? ສັງເກດເນາະ ທັງໆທີ່ແທ່ງນີ້ລົງມາບາງແຮງ ເປັນຫຍັງໃນສ່ວນນີ້ຈຶ່ງດັນລາຄາຂຶ້ນເນາະ? ສັງເກດເບິ່ງຈາກໂຊນເກົ່າໃນສ່ວນນີ້ມາເນາະ ມັນຈະເປັນຈຸດ ຄັນເວົ້າງ່າຍໆເນາະ ກໍຄືຄົນທີ່ເຂົາເຈົ້າມີເງິນນະ ພວກເຈົ້າເນາະ ເຂົາເຈົ້າຈະມັກຫຼິ້ນຊ່ອງສັ້ນທີ່ສຸດເລີຍ. ເພາະຫຍັງເນາະ? ມັນຈະ ຄັນເວົ້າງ່າຍໆເນາະ ໃນລະຫວ່າງການທີ່ເຂົາເຈົ້າຫຼິ້ນຊ່ອງສັ້ນນະ ຄູ່ແຂ່ງມັນຈະບໍ່ຄ່ອຍໄດ້ຫຼາຍເນາະ ເພາະວ່າຄົນທີ່ຈະຕັດສິນໃຈເຂົ້າໃນພາຍໃນ 1 ນາທີນັ້ນນະ ມັນຈະຫຍັງຍາກເນາະ. ເຮົາໝາຍໄວ້ນະ ມັນຈະຂາຍຫຼາຍກ່ອນເນາະ. ສະນັ້ນເນາະ ຄົນມີເງິນນະ ຖ້າເຂົາເຈົ້າຫຼິ້ນຊ່ອງສັ້ນ ຄືໃນລັກສະນະນີ້ ແລ້ວເຮົາເຂົ້າຕາມນະ ເຮົາຈະກຳໄລຢູ່ເນາະ. ແຕ່ຖ້າວ່າເຮົາສວນນະ ເປົ້າຢູ່ເນາະ ໄດ້ມາຢູ່ທີ່ວາງແຜນໄວ້ຕັ້ງແຕ່ແລກເນາະ ເກັບຮອບລະ 500,000 ເນາະ 500,000 ກີບເນາະ ຂ້ອຍກໍຄິດວ່າມັນດີລະເນາະ ເຮົາເກັບຮອບລະ 500,000 ກີບ. ເພາະຫຍັງເນາະ? ໜຶ່ງເນາະ ບວກກັບທີ່ວ່າເຮົາບໍ່ໄດ້ບໍລິຫານຢູ່ກັບຕະຫຼາດດົນນະ ມັນຈະຕັດຄວາມສ່ຽງຂອງເຮົາເນຍເນາະ ຫຼືວ່າໃນການຮັກສາພອດຂອງເຮົາເນຍ ໄດ້ດີກວ່າທີ່ເຮົາຢູ່ດົນອີກເນາະ. ແລ້ວຖ້າວ່າເຮົາເກັບໄປທີລະສອງອໍເດີເນາະ ຮອບລະ 500,000 ເນາະ ພາຍໃນສອງອໍເດີນັ້ນ ຖ້າວ່າມັນເປັນສອງຮອບ ມັນກໍເປັນ1 ລ້ານແລ້ວເນາະ. ອາດຈະໃຊ້ເວລາໃນການລໍກໍແມ່ນເນາະ ແຕ່ວ່າໃນການທີ່ເຮົາລໍເຂົ້າເນາະ ແລ້ວກໍບວກກັບຜົນທີ່ເຮົາລໍໃນຈຸດເນາະ ມັນຄວາມສ່ຽງຕ່ຳເນາະ ມັນອັດຕາຊະນະສູງຫັ້ນນະເນາະ. ສອງຄັ້ງກໍຈະເປັນ1 ລ້ານ ຖ້າວ່າສີ່ຄັ້ງກໍເປັນ2 ລ້ານແລ້ວຊີ້ນະເນາະ. ດີກວ່າທີ່ວ່າເຮົາຈະເທຣດດົນ ຫຼືວ່າຢູ່ດົນໃນຕະຫຼາດນັ້ນເນາະ. ໂອເຄທຸກຄົນເນາະ ຖືວ່າມາຮອດນີ້ໂມງເຮົາກໍໝົດພໍດີເລີຍເນາະ. ດຽວໃຜທີ່ວ່າຢາກວິເຄາະເນາະ ກະໄວ້ເຈີກັນຕອນແລງອີກຄັ້ງໜຶ່ງເນາະ. ແລ້ວກໍສຳລັບໃນຄັ້ງນີ້ເນາະ ກໍຄືຫຼັງຈາກທີ່ອອກຈາກມີດຕິ້ງໄປເນາະ ກະຢາກໃຫ້ແຕ່ລະຄົນເນາະ ລອງຝຶກເທັກນິກເນີ້ຍຢ່າງຈິງຈັງເບິ່ງເນາະ. ຂ້ອຍເຫັນວ່າມັນໃຊ້ໄດ້ດີ ແລ້ວກໍອັດຕາວິນເຣດມັນສູງຫຼາຍແຮງເນາະ ເພາະວ່າເຮົາສາມາດຮູ້ທີ່ມາທີ່ໄປການເຄື່ອນທີ່ຂອງກຣາຟເນາະ ແລ້ວກໍການຈັດການຄວາມສ່ຽງໃຫ້ກັນກັບຕົນເອງເນາະ. ແລ້ວກໍສຳຄັນຄືຢາກໃຫ້ແຕ່ລະຄົນເນາະ ເນັ້ນວິໄນໃນການເກັບໄປທີລະອໍເດີ ສອງອໍເດີຫັ້ນແຫຼະເນາະ ມັນຈະດີກວ່າທີ່ວ່າເຮົາເທຣດຮວດບາດດຽວເນາະ. ໂອເຄທຸກຄົນເນາະ ດຽວໄວ້ເຈີກັນໃນຮອບຂອງຕອນແລງໃໝ່.